ນເມືອງສູນກາງພັກ, ເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ ທີ່ເຄົາລົບນັບຖືຢ່າງສູງ. ຮຽນທ່ານພົນຕີ ປະລິນຍາເອກ ສົມຫວັງ ທຳມະສິດ ຄະນະປະຈຳພັກ, ຮອງລັດຖະມົນຕີ ຜູ້ຊີ້ນຳວຽກງານກວດກາຄວບຄຸມຢາເສບຕິດ ກະຊວງປ້ອງກັນຄວາມສະຫງົບ ທີ່ເຄົາລົບນັບຖືຢ່າງສູງ. ບັນດາທ່ານການນຳພັກລັດ, ບັນດາທ່ານທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນ, ທ່ານຍິງທ່ານຊາຍທີ່ນັບຖື. ມື້ນີ້ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າການນຳນະຄອນຫຼວງ ພ້ອມກັນຈັດພິທີສະເຫຼີມສະຫຼອງວັນແຫ່ງຊາດຕ້ານຢາເສບຕິດຄົບຮອບ 18 ປີ ແລະ ຈູດທຳລາຍຢາເສບຕິດຂຶ້ນໃນມື້ນີ້. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນມາຍັງທ່ານປະລິນຍາເອກ ຊິນນະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ ທີ່ໃຫ້ກຽດເຂົ້າຮ່ວມໃນພິທີ, ຊຶ່ງສະແດງໃຫ້ເຫັນວ່າ ຍາມໃດຄະນະພັກອົງການປົກຄອງນະຄອນຫຼວງວຽງຈັນ ກໍໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ວຽກງານຄວບຄຸມສະກັດກັ້ນຕ້ານຢາເສບຕິດຢູ່ ສປປ ລາວ ກໍຄືນະຄອນຫຼວງວຽງຈັນ ຢ່າງຈົດຈ່ອ ແລະ ສະເໝີຕົ້ນສະເໝີປາຍຕະຫຼອດມາ.